ກິລາສ້າງຄົນ, ຄົນສ້າງຊາດ. ສະຫວັດດີທ່ານຜູ້ຊົມ, ຕ້ອນຮັບເຂົ້າສູ່ລາຍການຟຸດບອນອິນໄຊ, ລາຍການທີ່ຈະພາທ່ານຜູ້ຊົມໄປຮູ້ແບບເຈາະເລິກກ່ຽວກັບວົງການກິລາບານເຕະພາຍໃນບ້ານຂອງພວກເຮົາ. ພົບພໍ້ກັນເປັນປະຈຳທຸກໆມື້ວັນພະຫັດ ຕັ້ງແຕ່ເວລາ 20:30 ໄປຈົນເຖິງ 21 ໂມງ ຂອງທຸກໆມື້ວັນພະຫັດ ທາງໂທລະພາບລາວສະຕາແຊນແນວ. ທ່ານຜູ້ຊົມທາງບ້ານສາມາດຮັບຊົມລາຍການເຮົາຍ້ອນຫຼັງ ຜ່ານທາງເຟສບຸກແຟນເພຈ ແລະກໍຢູທູບ ທີ່ອີໂວມີເດຍ ແລະ ນອກເໜືອຈາກນັ້ນແລ້ວ ທ່ານຜູ້ຊົມທາງບ້ານຢາກໃຫ້ລາຍການຂອງພວກເຮົາເປັນສື່ກາງໃນການໄປເຈາະເລິກກ່ຽວກັບຂໍ້ມູນຕ່າງໆຢູ່ໃນວົງການບານເຕະບ້ານເຮົາ, ລາຍການເຮົາຍິນດີເປັນສື່ກາງ. ສາມາດໂທມາຫາພວກເຮົາໄດ້ທີ່ໝາຍເລກໂທລະສັບ 030-5211275 ຫຼືວ່າຜ່ານທາງແຟນເພຈ ອີໂວມີເດຍ. ທ່ານຜູ້ຊົມທີ່ເຄົາລົບ, ອາທິດທີ່ຜ່ານມາການແຂ່ງຂັນລາວພຣີເມຍລີກ ບອກໄດ້ເລີຍວ່າທັງມ່ວນ ແລະ ມັນກັນອີ່ຫຼີ, ໂດຍສະເພາະແມ່ນການແຂ່ງຂັນໃນມື້ວັນເສົາ ວັນທີ 11 ເດືອນ 6 ອີສເຕີນສະຕາ ໄປເສຍໃຫ້ກັບສະຫວັນ FC 0 ປະຕູຕໍ່ 4 ແລະກໍມີສະໂມສອນຊ້າງນ້ອຍສະເໝີກັບ VSV ໄປ 1 ປະຕູຕໍ່ 1. ສະໂມສອນໄຟຟ້າເປີດບ້ານຮັບການມາຢາມໄຊທານີຊິຕີ ສາມາດເກັບໄປໄດ້ 3 ຄະແນນ ເອົາຊະນະໄປ 7 ປະຕູຕໍ່ 1 ຍິງກັນແບບຖະຫຼົ່ມທະລາຍສຳລັບຄູ່ນີ້. ແລະກໍການແຂ່ງຂັນໃນມື້ວັນອາທິດ ວັນທີ 12 ເດືອນ 6 ສະໂມສອນເອສລາ ເສຍໃຫ້ກັບສະໂມສອນ ມຊ ໄປ 1 ປະຕູຕໍ່ 3. ອີກໜຶ່ງຄູ່ທີ່ສຸດມັນສຳລັບຄູ່ນີ້ ສະໂມສອນລ້ານຊ້າງຢູໄນເຕັດ ເປີດບ້ານຮັບການມາຢາມສະໂມສອນ IDC ສາມາດເອົາຊະນະໄປໄດ້ແບບຫວຸດຫວິດ 3 ປະຕູຕໍ່ 2. ອີກໜຶ່ງທີມ CSC ຈຳປາ ເປັນທີມທີ່ກຳລັງມາແຮງ ເປີດບ້ານຮັບການມາຢາມສະໂມສອນ ປກສ ສາມາດເອົາຊະນະໄປໄດ້ 4 ປະຕູຕໍ່ 0 ເກັບໄດ້ອີກ 3 ຄະແນນທີ່ສຳຄັນ. ນີ້ກໍຄືຜົນການແຂ່ງຂັນໃນອາທິດທີ່ຜ່ານມາ ສຸດມັນກັນອີ່ຫຼີ. ສະຫຼຸບອັນດັບການແຂ່ງຂັນລາວພຣີເມຍລີກອາທິດທີ 11 ອັນດັບທີ 1 ຕົກເປັນຂອງ CSC ຈຳປາ FC ແຂ່ງ 11 ນັດ ຊະນະ 8 ສະເໝີ 1 ເສຍ 2 ມີ 25 ຄະແນນ. ອັນດັບທີ 2 ສະໂມສອນລາວໂຕໂຍຕ້າ ແຂ່ງ 9 ນັດ ຊະນະ 8 ເສຍ 1 ມີ 24 ຄະແນນ. ອັນດັບ 3 ສະໂມສອນລ້ານຊ້າງຢູໄນເຕັດ ແຂ່ງ 9 ນັດ ຊະນະ 7 ສະເໝີ 1 ເສຍ 1 ມີ 22 ຄະແນນ. ສ່ວນວ່າອັນດັບ 4 ຕົກເປັນຂອງສະໂມສອນໄຟຟ້າລາວ ແຂ່ງ 10 ນັດ ຊະນະ 5 ສະເໝີ 3 ເສຍ 2 ມີ 18 ຄະແນນ. ອັນດັບທີ 13 ອີສເຕີນສະຕາ FC ແຂ່ງ 9 ນັດ ຊະນະ 1 ສະເໝີ 1 ເສຍ 7 ມີຢູ່ 4 ຄະແນນ. ອັນດັບສຸດທ້າຍຂອງຕາຕະລາງ ສະໂມສອນໄຊທານີຊິຕີ ແຂ່ງ 10 ນັດ ຊະນະ 1 ສະເໝີ 1 ເສຍ 8 ມີ 4 ຄະແນນ. ການແຂ່ງຂັນບານເຕະເຈັດຄົນ ລາຍການສະປອນເຊີ EPL ແຟນຄລັບ ລີກ 2016 ລະດູການທີ 5 ອາເຊນອນ ແຟມິລີ FC ນຳໂດຍ ສຸກອາພອນ ວົງກຽດຄຳ ເມສຊີເມືອງລາວ. ເບີມິງແຮມລາວແຟນຄລັບ ຮອງແຊ້ມຮອບຄັດເລືອກ 2016 ນຳໂດຍ ສຸນິນທາ ໄຊຍະສິດ ໄຊຍະນາ. ເບີນລີລາວແຟນຄລັບ ແຊ້ມເກົ່າ ນຳໂດຍ ພິທັກ ກອງວາທິລາດ. ເຊລຊີ ອອບຟິຊຽວ ຊັບພອດເຕີ ຄັບ ລາວ PDR ນຳໂດຍ ເສີມສັກ ສັນສຸວັນ ດາວຍິງສູງສຸດ EPL ແຟນຄລັບ 2014. ເອເວີຕັນລາວແຟນຄລັບ ນຳໂດຍ ບົວລຽນ ບຸນພະຈັນ. ເລສເຕີຊິຕີລາວແຟນຄລັບ ແຊ້ມຮອບຄັດເລືອກ 2016 ນຳໂດຍ ຊັນເດ ຈັນທະພອນ. ເດີ ຄອບ ອິນລາວ ນຳໂດຍ ແສງສຸວັນ ສອນບຸລົມ. ແມນເຊສເຕີຊິຕີລາວແຟນຄລັບ ນຳໂດຍ ໜຶ່ງ ຊຸບເປີວັນ ພິທະລາ ໂພທິສານ. ແມນເຊສເຕີຢູໄນເຕັດລາວແຟນຄລັບ ນຳໂດຍ ຕ້ອມແມັກ ສຸລິຍາ ທະນຸວັນ. ນິວຄາສເຊິນຢູໄນເຕັດລາວແຟນຄລັບ ແຊ້ມສອງສະໄໝ ນຳໂດຍ ອະນຸໄຊ ສຸຍດາລີ. ເຊົາແຮມຕັນລາວແຟນຄລັບ ນຳໂດຍ ສັງຄົມ ວົງລັດສະໝີ. ທອດແຮມຮອດສະເປີລາວແຟນຄລັບ ນຳໂດຍ ນັກຮ້ອງສຽງໃສ ຈິມมี่ ແທມໂປກາຍ. ສວນຊີຊິຕີລາວແຟນຄລັບ ນຳໂດຍ ເຊຍລາ ສັນຕິພອນ ແລະ ຊັນເດີແລນລາວແຟນຄລັບ ນຳໂດຍ ວິໄລ ບົວລະພັນ. ເປີດສະໜາມຢ່າງເປັນທາງການນັດທຳອິດ ວັນອາທິດທີ 6 ມີນາ 2016 ນີ້ ທີ່ສະໜາມກິລາລ້ານຊ້າງອິນດໍ ບ້ານໂພນປາເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຕິດຕາມຊົມການຖ່າຍທອດສົດທຸກໆວັນອາທິດ ເວລາ 16 ໂມງເປັນຕົ້ນໄປ ທາງໂທລະພາບລາວສະຕາ. ສະໜັບສະໜູນຫຼັກຢ່າງເປັນທາງການໂດຍ ເຄື່ອງດື່ມເກືອແຮ່ສະປອນເຊີ ແລະ ລ້ານຊ້າງອິນດໍ. ຮ່ວມໃຫ້ການສະໜັບສະໜູນໂດຍ ຈັດການແຂ່ງຂັນໂດຍ ສະມາຄົມແຟນບານພຣີເມຍລີກອັງກິດແຫ່ງປະເທດລາວ ແລະ ອີໂວມີເດຍ. ທ່ານຜູ້ຊົມທີ່ເຄົາລົບ, ອີກໜຶ່ງທີມຢູ່ໃນລາວພຣີເມຍລີກທີ່ເປັນທີມຍັກໃຫຍ່ໃນປັດຈຸບັນນີ້ ແລະ ຫຼາຍໆທ່ານໃຫ້ຄວາມສົນໃຈກັນຢູ່ ນັ້ນກໍຄືລ້ານຊ້າງຢູໄນເຕັດ. ສຳລັບທີມລ້ານຊ້າງຢູໄນເຕັດແລ້ວ, ຈຸດກຳເນີດຂອງທີມນີ້ແມ່ນມີຄືແນວໃດໃນການສ້າງຕັ້ງທີມຂຶ້ນມາ? ແນ່ນອນເປົ້າໝາຍອັນສູງສຸດກໍຄືແຊ້ມລາວພຣີເມຍລີກ ແລະ ນອກເໜືອຈາກນັ້ນເດ ທີມນີ້ມີເປົ້າໝາຍຫຍັງນອກເໜືອຈາກແຊ້ມລາວພຣີເມຍລີກ? ແລະ ນອກຈາກນັ້ນ ຄວາມພ້ອມຂອງບັນດາເຫຼົ່ານັກເຕະທີ່ຈະໄປຮອດຈຸດໝາຍດັ່ງກ່າວນັ້ນ ມີຄວາມພ້ອມຫຼາຍໜ້ອຍຄືແນວໃດແດ່? ມື້ນີ້ທາງລາຍການຂອງພວກເຮົາຈະໄປເຈາະເລິກເຖິງຄວາມພ້ອມຂອງທີມລ້ານຊ້າງຢູໄນເຕັດວ່າເປັນຄືແນວໃດ, ເຮົາໄປຕິດຕາມພ້ອມໆກັນ. ສະບາຍດີໝົດທຸກຄົນເນາະ. ຂ້າພະເຈົ້າ ບຸນລ້ຽງ ດາລານຸວົງ ຜູ້ຈັດການທີມລ້ານຊ້າງຢູໄນເຕັດ. ປີນີ້ເປັນປີທີ 3, 3 ປີຜ່ານມາ ປີທຳອິດນີ້ແປວ່າກະທົດລອງ, ກະຄິດວ່າໄດ້ດີຢູ່, ແຕ່ວ່າເລື່ອງພໍໃຈກະບໍ່ພໍໃຈປານໃດ. ສະນັ້ນປີທີ 2 ກະໄທເຮົາກະສຸດຄວາມສາມາດ, ສຸດຄວາມພະຍາຍາມ, ແຕ່ວ່າຍັງບໍ່ທັນຄັກໃຈ. ສະນັ້ນປີນີ້ນີ້ໄທເຮົາຄິດວ່າເນາະ ຕັ້ງອົກຕັ້ງໃຈໃຫ້ມັນໄດ້ດີກວ່ານີ້ອີກ. ໄທເຮົາໄດ້ປ່ຽນຄູ່ຝຶກໃຫ້ມັນເໝາະສົມກັບທີມເຮົາ. ສະນັ້ນແຫຼະໄທເຮົາຈຶ່ງຄ່ອຍປ່ຽນຄູ່ຝຶກຫຼາຍເທື່ອ. ແຕ່ວ່າຄິດວ່າປັດຈຸບັນນີ້ເນາະ, ຄິດວ່າປັດຈຸບັນນີ້ທີມງານຂອງຄູ່ຝຶກກະພໍສົມຄວນ, ແລ້ວກະລະບຽບຮຽບຮ້ອຍດີ. ເລື່ອງຂອງນັກເຕະເຮົາກະໄດ້ປ່ຽນຫຼາຍ ແລະເຂົາກະຕັ້ງອົກຕັ້ງໃຈ ມີຄວາມພະຍາຍາມ ແລ້ວກະເຂົາກະ ຄືເວົ້າວ່າ ເຂົາເອງເຂົາກະພະຍາຍາມໃຫ້ໄດ້ເກີນ 100 ເພື່ອຊິກ້າວໄປໄກກວ່ານີ້. ເລື່ອງເອກະລັກຂອງສະໂມສອນນີ້ມັນກະມີຫຼາຍຢ່າງຢູ່ເດ້. ເພາະໄທເຮົານີ້ເລີ່ມຕົ້ນເນາະ ຄິດເບິ່ງວ່າ 3 ປີກ່ອນໄທເຮົາບໍ່ມີຫຍັງ. ຄິດວ່າມາປີທີ 3 ນີ້ແປວ່າມີການປ່ຽນແປງຫຼາຍສິ່ງຫຼາຍຢ່າງ ແລ້ວກະເລື່ອງເຄື່ອງຂອງສິ່ງທີ່ວ່າເຮົາບໍ່ເຄີຍມີ ເຮົາກະຍັງມີເດ້. ຄືເດີ່ນບານເຮົາບໍ ເຮົາເຮັດເອງ, ເພິ່ນລົງທຶນເອງ. ອັນນີ້ກະເພື່ອຫຍັງ? ກະເພື່ອເຮັດວຽກຊ່ອຍຊາດວ່າຊັ້ນຊະ, ເຮັດວຽກຊ່ອຍຊາດ. ແລະນັກກິລາເຮົາສ້າງຂຶ້ນມານີ້ ເຮົາກະມີອາຄາເດມີເນາະ. ຄືເວົ້າເລື່ອງອາຄາເດມີນີ້ ມີເດັກນ້ອຍ 12 14 16 18 ແລ້ວກະລຸ້ນໃຫຍ່. ສະນັ້ນເຮົາກະສ້າງມາ ຢູ່ປະເທດລາວເຮົານີ້ຍັງບໍ່ເຄີຍມີເດ້ ອາຄາເດມີຄືອັນສະໂມສອນເຮົາ. ສະນັ້ນແປວ່າພວກເຮົານີ້ກະພາກພູມໃຈທີ່ໄດ້ສ້າງຕັ້ງຂຶ້ນມາເພື່ອຜົນປະໂຫຍດຕໍ່ປະເທດຊາດ. ມັນກະມີຫຼາຍພາກສ່ວນຊ່ອຍກັນ. ຖ້າວ່າເຮົາເຮັດຜູ້ດຽວນີ້ກະຍາກໆ. ນີ້ກະຂຶ້ນນຳຜູ້ມັກ ຂຶ້ນນຳຜູ້ຮັກ. ຄືວ່າຄົນຮັກເຮົາ ເຂົາກະມາຊ່ອຍເຮົາ ເຫັນບໍ່? ຄັນບໍ່ຊ່ອຍກັນ ມັນໄປບໍ່ໄດ້. ກະບໍ່ເວົ້າດອກວ່າເລື່ອງປະເທດອື່ນເນາະ, ປະເທດອື່ນກະເຂົາກະເຮັດຄືກັນກັບເຮົານີ້ແຫຼະ. ແຕ່ເຮົາເລີ່ມຕົ້ນທຳອິດ, ເຮົາເລີ່ມຕົ້ນໃໝ່ ມັນກະຍາກໆ. ແຕ່ວ່າຂ້າພະເຈົ້າຄິດວ່າອີກ 4-5 ປີເມື່ອໜ້ານີ້ກະ ປຽບທຽບນຳປະເທດນອກກໍຄືຊິໄດ້ຢູ່. ກ່ຽວກັບເລື່ອງໄດ້ເລື່ອງເສຍນີ້ກໍມັນກໍເປັນຂອງທຳມະດາ. ບໍ່ແມ່ນເຮົາຊິຊະນະຕະຫຼອດ. ເຮົາກໍຢາກຄິດຊະນະຕະຫຼອດ ແຕ່ວ່າມັນເປັນໄປບໍ່ໄດ້. ເລື່ອງໝາກບານມຸນໆນີ້ກໍແບບນີ້ແຫຼະ. ຄືເວົ້າແຫຼະ ເວລາເຮົາມີໂອກາດ ເຮົາເຮັດບໍ່ໄດ້. ເຂົາມີໂອກາດໜຶ່ງເທື່ອ ເຂົາພັດເຮັດໄດ້. ກະສະນັ້ນແຫຼະ ແປວ່າເຮົາກໍເວົ້າກັນບໍ່ໄດ້. ແຕ່ວ່າເຮົາ ຄວາມຫວັງຂອງໄທເຮົານີ້ກະຢາກຊະນະເບິດທຸກນັດ. ເປົ້າໝາຍນີ້ກໍຢາກເປັນແຊ້ມຫັ້ນແຫຼະເວີຍ. ເພື່ອຊິວ່າເປັນຫຍັງຈັ່ງຢາກເປັນແຊ້ມ? ບໍ່ແມ່ນວ່າຢາກເປັນແຊ້ມແລ້ວກະຊິວ່າແຕ່ໂຕເກັ່ງຢູ່ປະເທດລາວ, ບໍ່ແມ່ນ. ເຮົາຄິດວ່າເປັນແຊ້ມນີ້ກໍຕ້ອງດຳເນີນຕໍ່ໄປໃນເອເຊຍ. ເພາະມັນມີຫຼາຍທີມ, ເຮົາກໍໄປ AFC ບໍ ຊູຊູກິບໍ ຫຼືມັນມີຫຼາຍອັນນັ້ນ ເລື່ອງການແຂ່ງຂັນຂອງທີມລາວເຮົານະ ກໍແບບດຽວກັບຢູໂຣບນີ້ແຫຼະ. ແຕ່ວ່າຖ້າວ່າເຮົາເຮັດໄປໄດ້ເນາະ ຍັງບໍ່ເຄີຍມີວ່າຜູ້ໃດເປັນແຊ້ມເອເຊຍ, ບໍ່ມີສະໂມສອນໃດຢູ່ລາວນີ້ ແປວ່າຍັງບໍ່ທັນໄປເຖິງວ່າຊັ້ນຊະ. ແຕ່ເຮົາຄິດວ່າຄັນເຮົາເຮັດໄດ້ ມັນກໍມື້ໜຶ່ງເຮົາກໍຊິມີຜົນປະໂຫຍດ, ມື້ໜຶ່ງເຮົາກໍຊິກ້າວໄປໄດ້. ເປົ້າໝາຍກໍ ກ່ອນອື່ນນີ້ເປັນນັກກິລາຕ້ອງເປັນລະບຽບ, ເລື່ອງການຝຶກຊ້ອມບໍ່ມີໃຫ້ຂາດ, ແລ້ວກໍສອງມາແປວ່າໃຫ້ເຂົາຕັ້ງອົກຕັ້ງໃຈ ເພື່ອຫຍັງ? ເພື່ອອະນາຄົດ ແລ້ວກໍເພື່ອຊາດແດ່ເດ້. ຄືທີມເຮົາເດ້ ແຕ່ກ່ອນນັ້ນທີມຊາດມີຈັກຄົນ? ຊຸດນີ້ຫັ້ນມີຮອດຫົກຫັ້ນນະ. ເຮົາກໍຫວັງວ່າແປວ່ານັກກິລາເຮົານີ້ແປວ່າຈະມີຄວາມກ້າວໜ້າໄປຫຼາຍເຕີບແລ້ວ, ເພິ່ນຈະໄປເອົາເຂົ້າໄປເປັນທີມຊາດເນາະ. ແລ້ວກໍຄິດວ່າຍັງບໍ່ທັນ ທີມຊາດເຮົາຍັງບໍ່ທັນເຕັມຮ້ອຍ ເຕັມຮ້ອຍ. ອັນເລື່ອງຊ່ວຍທີມຊາດນີ້ ໄທເຮົາກໍຄິດວ່າກໍເຕັມໃຈຊ່ວຍ. ເວົ້າເລື່ອງທົ່ວໄປຊະ, ຖ້າວ່າຄືສັນຊາດອື່ນ ຄືປະເທດອື່ນ ປະເທດນອກ ເຂົາກໍຍັງເອົາອັນນັ້ນນະ ລາວ ພໍ່ແມ່ລາວມາ ຄົນລາວ ພໍ່ແມ່ລາວໄປຕ່າງຊາດຊື່ໆ, ສັນຊາດເຂົາເປັນ ສົມມຸດວ່າເປັນອາເມລິກາບໍ ເປັນຝຣັ່ງບໍ ເປັນຫຍັງກະຢ່າ, ແຕ່ວ່າເຂົາເຊື້ອຊາດລາວ ພໍ່ແມ່ລາວ. ຂ້າພະເຈົ້ານີ້ຄິດວ່າຕ້ອງ ຄວນຄິດວ່າເອົາເຂົາມາຊ່ອຍຊາດ ແລະ ມີຫຼາຍຄົນຢູ່ ນັກກິລາເຮົານະ ຢູ່ຕ່າງປະເທດ ເຂົາກໍແບມືມາຊ່ວຍຊາດ, ແຕ່ວ່າເພິ່ນບໍ່ຮັບຮູ້ກໍເຮັດຫຍັງບໍ່ໄດ້. ຕົວນີ້ຂ້າພະເຈົ້າວ່າ ເຫັນວ່າເຮັດຄືປະເທດອື່ນ ສົມມຸດວ່າຫວຽດນາມເນາະ ຫຼືໄທບໍ ຫຼືວ່າປະເທດໃດກໍຢ່າ ຖ້າວ່າເຊື້ອ ອັນນັ້ນ ເຊື້ອຊາດລາວນີ້ ເຊື້ອຊາດຂອງຕົນເອງ ແລ້ວເຮົາຄວນຄິດເອົາເຂົ້າມາໃຊ້. ຝາກແຟນບານນີ້ແປວ່າໃຫ້ມາຊົມທຸກນັດທີ່ວ່າລ້ານຊ້າງລົງເຕະ. ເພື່ອຫຍັງ? ເພື່ອເອົາກຳລັງໃຈໃຫ້ສະໂມສອນ ໜຶ່ງເນາະ ສອງມາໃຫ້ນັກກິລາ. ຄັນນັກກິລາເຕະບານບໍ່ມີຄົນຊົມ ມັນກໍຄືກັບເຮົາເຕະຫຼິ້ນເຕະຫົວ. ສະນັ້ນແລ້ວແປວ່າຝາກໃຫ້ໝົດທຸກຄົນ ຜູ້ໃດມັກເຕະບານ ບໍ່ວ່າເດັກນ້ອຍ ບໍ່ວ່າຜູ້ໃຫຍ່ ໝົດຊາດເຮົານີ້ແຫຼະ ໃຫ້ມາຊົມເລື່ອງເຕະບານ ໃຫ້ມາຊຸກຍູ້ນັກກິລາເຮົາ ໃຫ້ມາຊຸກຍູ້ທົ່ວໄປ ຄືກັບອັນນ່າ ເດັກນ້ອຍ 12 ປີເນາະ U12 ປີ U14 16 ເຮົາຕ້ອງເຮັດຄືຕ່າງປະເທດ ໃຫ້ເຂົາມີອັນນ່າ ແບບວ່າຄົນຊົມຫຼາຍເນາະ ແລ້ວກະຮັກສະໂມສອນ ມັນຈັ່ງຊິໄປໄດ້. ການແຂ່ງຂັນບານເຕະເຈັດຄົນທີ່ໃຫຍ່ທີ່ສຸດອັນດັບໜຶ່ງຂອງ ສປປ ລາວ ໃນຮູບແບບການແຂ່ງຂັນທີ່ຕື່ນຕາຕື່ນໃຈ, ຄວາມມ່ວນ, ຄວາມມັນ, ຄວາມດຸເດືອດ ກັບບັນຍາກາດທີ່ຕື່ນເຕັ້ນທັງລະດູການ ໃນມິດຕະພາບ ແລະ ຄວາມມີນ້ຳໃຈນັກກິລາ ຈະກັບມາອີກຄັ້ງກັບລາຍການສະປອນເຊີ EPL Fan Club ກຳລັງຈະເກີດຂຶ້ນໃນໄວໆນີ້. ເລີ່ມຕັ້ງແຕ່ວັນທີ 6 ມີນາ ເຖິງວັນທີ 18 ກັນຍາ 2016. ແຂ່ງຂັນທຸກໆວັນອາທິດ ທີ່ສະໜາມກິລາລ້ານຊ້າງອິນດໍສະປອດເຊັນເຕີ. ສົນໃຈຮ່ວມສະໜັບສະໜູນກິດຈະກຳ ມາຮ່ວມສົ່ງເສີມກິລາບານເຕະເຈັດຄົນຂອງລາວ ເພື່ອກ້າວສູ່ເວທີສາກົນ ເພາະເຮົາຄືສະມາຄົມແຟນບານພຣີເມຍລີກອັງກິດແຫ່ງ ສປປ ລາວ. ສອບຖາມຂໍ້ມູນເພີ່ມຕື່ມໄດ້ທີ່ ສະໜັບສະໜູນຫຼັກຢ່າງເປັນທາງການໂດຍ ເຄື່ອງດື່ມເກືອແຮ່ສະປອນເຊີ ຮ່ວມສະໜັບສະໜູນໂດຍ ສະປອນເຊີ EPL Fan Club ມາຮ່ວມເປັນສ່ວນໜຶ່ງໃນການພັດທະນາວົງການບານເຕະລາວໃຫ້ກ້າວສູ່ເວທີສາກົນ. ຫຼາຍທ່ານຄົງຮູ້ນຳກັນແລ້ວວ່າ ໃນປັດຈຸບັນນີ້ ການແຂ່ງຂັນລາວພຣີເມຍລີກກຳລັງເປັນທີ່ນິຍົມ, ຫຼາຍຄົນໃຫ້ຄວາມສົນໃຈເຂົ້າໄປຊົມ ແລະ ເຂົ້າໄປເຊຍເປັນທີ່ຄຶກຄື້ນ. ແຕ່ໃນທາງກົງກັນຂ້າມ, ສຳລັບທີມຊາດລາວຊຸດໃຫຍ່ຂອງພວກເຮົາ ຊ້ຳພັດຢູ່ໃນໄລຍະຂອງຂາລົງ. ມື້ນີ້ໃນໄລຍະຂອງແຟນໂຊນ ລາຍການຂອງພວກເຮົາຈະພາທ່ານໄປໂອ້ລົມສົນທະນາກັບທ່ານ ໄຊບັນດິດ ລາຊະພົນ ເລຂາທິການສະຫະພັນບານເຕະແຫ່ງຊາດລາວ ຈະໄປລົມເຖິງບັນຫານີ້ ແລະ ນອກຈາກນັ້ນ ບົດຮຽນທີ່ທາງສະຫະພັນບານເຕະແຫ່ງຊາດລາວໄດ້ຮັບ ຕັ້ງແຕ່ເລີ່ມກໍ່ສ້າງຈົນມາຮອດໃນປັດຈຸບັນນີ້ ມີຫຍັງແດ່? ແຜນພັດທະນາຂອງເຂົາເຈົ້າມີຄືແນວໃດ? ເຮົາຈະໄປສົນທະນາແບບເຈາະເລິກ. ນອກເໜືອຈາກນັ້ນແລ້ວ ຍັງຈະມີການສົນທະນາໂອ້ລົມກັບຄະນະການຈັດການແຂ່ງຂັນລາວພຣີເມຍລີກ ແລະ ໃນອະນາຄົດອາດຈະມີກ່ຽວກັບເລື່ອງຂອງແຜນໃນການສ້າງການແຂ່ງຂັນລີກຕ່າງໆຢູ່ໃນລາວເຮົາເພີ່ມຂຶ້ນມາອີກ ເພື່ອວ່າຈະເປັນການຢັ້ງຢືນເຖິງຄຸນນະພາບຂອງທີມ, ຄວາມສາມາດຂອງບັນດາລູກທີມໃຫ້ຢູ່ໃນເກນທີ່ໄດ້ມາດຕະຖານ. ໄລຍະຂອງແຟນໂຊນມີຄຳຕອບໃຫ້ທ່ານ ໄປຮັບຊົມພ້ອມກັນ. ສະບາຍດີທ່ານຜູ້ຊົມ, ພົບກັບຂ້າພະເຈົ້າ ພູເງິນ ບົວທອງ ໃນໄລຍະຂອງແຟນໂຊນ. ເປັນໄລຍະທີ່ພວກເຮົາລວບລວມເອົາຄຳຄິດຄຳເຫັນຂອງແຟນບານ ຜ່ານທາງສັງຄົມອອນລາຍ ມາໂອ້ລົມສົນທະນາກັນ ໃຫ້ເກີດຄວາມເຂົ້າໃຈທີ່ຖືກຕ້ອງ. ທ່ານຜູ້ຊົມ, ບົດຮຽນຫຍັງແດ່ທີ່ສະຫະພັນກິລາບານເຕະແຫ່ງຊາດລາວໄດ້ຮັບຕະຫຼອດການສ້າງຕັ້ງເປັນຕົ້ນມາ? ລາວພຣີເມຍລີກໄດ້ຮັບຄວາມນິຍົມ, ແຟນບານໃຫ້ຄວາມສົນໃຈ, ແຕ່ເປັນຫຍັງຜົນງານຂອງທີມຊາດຍັງບໍ່ເປັນທີ່ໜ້າພໍໃຈຂອງແຟນບານ? ການສ້າງຕັ້ງລີກຕ່າງໆທີ່ຈະເກີດຂຶ້ນໃນອະນາຄົດຂອງສະຫະພັນກິລາບານເຕະແຫ່ງຊາດລາວ. ນີ້ຄືປະເດັນໃນໄລຍະຂອງແຟນໂຊນທີ່ພວກເຮົາຈະມາໂອ້ລົມສົນທະນາກັນ. ທ່ານຜູ້ຊົມ, ແລະ ມື້ນີ້ຂ້າພະເຈົ້າກໍໄດ້ຮັບກຽດຈາກ ດຣ ໄຊບັນດິດ ລາຊະພົນ ເລຂາທິການສະຫະພັນກິລາບານເຕະແຫ່ງຊາດລາວ. ສະບາຍດີທ່ານ. ກ່ອນອື່ນຢາກໃຫ້ທ່ານເວົ້າເຖິງຄວາມເປັນໄປເປັນມາຂອງສະຫະພັນກິລາບານເຕະແຫ່ງຊາດລາວຂອງພວກເຮົາ. ສະຫະພັນບານເຕະຂອງພວກເຮົາແທ້ໆ ກໍແມ່ນຖືກສ້າງຕັ້ງຂຶ້ນໃນປີ 1950 ເນາະ ເຈົ້າ ແລະ ໃນປີ 1952 ໄດ້ເຂົ້າເປັນສະມາຊິກຂອງຟີຟາ ແລະ ໃນປີ 1986 ເຈົ້າ ມາເປັນສະມາຊິກຂອງ AFC. ຄືຊິແມ່ນຂ້າພະເຈົ້າທີ່ວ່າປັດຈຸບັນນີ້ເປັນເລຂາທິການເນາະ ໃນການເຮັດວຽກເຄື່ອນໄຫວວຽກງານຕ່າງໆ. ເຈົ້າ. ສຳລັບການກໍ່ຕັ້ງ ຫຼືວ່າສ້າງຕັ້ງສະຫະພັນກິລາບານເຕະຕະຫຼອດຫຼາຍໆປີທີ່ຜ່ານມາ, ຜົນງານອັນໃດທີ່ເດັ່ນໆ ໂດຍສະເພາະກໍແມ່ນຜົນງານຂອງສະຫະພັນກິລາບານເຕະແຫ່ງຊາດລາວ? ໜຶ່ງແມ່ນສາມາດຍາດແຍ່ງເອົາທຶນຊ່ວຍເຫຼືອທາງຕ່າງປະເທດຫັ້ນມາໄດ້ເນາະ ແລ້ວກະໂດຍສະເພາະກໍແມ່ນມາສ້າງສູນຝຶກອົບຮົມ ສູນຝຶກເຕະບານ ຫຼືວ່າຫ້ອງການ ຄືດັ່ງທີ່ພວກທ່ານໄດ້ເຫັນເນາະ ມີສະໜາມຊ້ອມສອງສະໜາມ ແລ້ວກະມີຫ້ອງການ ບ່ອນບໍລິຫານຂອງສະຫະພັນຂອງເຮົາເນາະ. ເຊິ່ງທຶນດັ່ງກ່າວແມ່ນໄດ້ໃຫ້ການສະໜັບສະໜູນຈາກທາງຟີຟາ ແລະກະຕ້ອງຂອບໃຈທາງລັດຖະບານຂອງເຮົາເຊັ່ນກັນເນາະ ທີ່ໄດ້ຊ່ວຍທາງດ້ານດິນເນາະ ເປັນເລື່ອງດິນ ເພິ່ນອະນຸມັດໃຫ້ພວກເຮົາໄດ້ນຳໃຊ້ເນາະ ແລະພວກເຮົາກໍມີການກໍ່ສ້າງກໍ່ສາ. ອັນນີ້ຄືແມ່ນຫຼັກໆ ແມ່ນວ່າເລື່ອງທາງດ້ານໂຄງລ່າງເນາະ. ນອກຈາກນັ້ນແລ້ວ ອັນທີ່ສຳເລັດທີ່ສຸດ ຫຼືວ່າແມ່ນເລື່ອງການຈັດເຍົາວະຊົນເນາະ ການພັດທະນາເຍົາວະຊົນ ຖືວ່າເປັນບ່ອນແຫຼ່ງຫຼັກໆ ທີ່ພວກເຮົາກຳລັງສ້າງໃຫ້ມັນເກີດຂຶ້ນ ຈາກອາຍຸ 9 ປີ 8 ປີ 10 ປີເນາະ 12 ປີ 14 16 ປີ ຄືດັ່ງພວກທ່ານໄດ້ເຫັນ ແລະພວກເຮົາຈະເນັ້ນລຸ້ນນີ້ເປັນຫຼັກເນາະ. ສຳລັບການແຂ່ງຂັນລະດັບທີມຊາດເນາະ ມັນກະມີຫຼາຍລາຍການ ອັນຫຼັກໆແມ່ນການແຂ່ງຂັນຄັດເລືອກເຂົ້າບານໂລກເນາະ ເຈົ້າ ຊຶ່ງແມ່ນ 4 ປີມີເທື່ອໜຶ່ງເນາະ 4 ປີມີເທື່ອໜຶ່ງ ແລະເພື່ອຈະເປັນເງື່ອນໄຂໃນການເປັນສະມາຊິກຂອງຟີຟາ ຫຼືວ່າ AFC ແມ່ນເຮົາຕ້ອງເຂົ້າຮ່ວມການແຂ່ງຂັນຂອງເຂົາຢ່າງໜ້ອຍສອງລາຍການເນາະ ໃນໄລຍະ 4 ປີ. ເພາະສະນັ້ນແຫຼະ ສອງຂອງຟີຟາ ສອງຂອງ AFC ມັນເປັນສີ່ລາຍການ ເຈົ້າ ເຮົາໄດ້ເຂົ້າ. ຄືອາຈານ ຜົນງານບານໂລກຮອບຄັດເລືອກ ຄືທີມຊາດລາວຊຸດໃຫຍ່ເຮົາທີ່ເຂົ້າຮ່ວມ ຍັງບໍ່ເປັນທີ່ໜ້າພໍໃຈສຳລັບແຟນບານ. ອາຈານ ອັນນີ້ໃນນາມຜູ້ຮັບຜິດຊອບ ເຮົາມີຄວາມຄິດຄວາມເຫັນເປັນແນວໃດ? ກະແນ່ນອນ ພວກເຮົາເອງກະບໍ່ພໍໃຈເນາະ. ເຈົ້າ. ພວກເຮົາເອງກະຫວັງຢ່າງໜ້ອຍ ເຖິງວ່າຈະຜົນງານອອກມາບໍ່ດີ ແຕ່ວ່າສະກໍເນາະ ກະບໍ່ຢາກໃຫ້ມັນຂາດເກີນກັນປານໃດ. ແຕ່ພວກເຮົາກະຄິດວ່າເນາະ ເຮົາກະໃຫ້ໂອກາດ ເຈົ້າ ຫຼາຍໆຄູ່ຝຶກ ເຈົ້າ ເນາະ ເພາະວ່າຄູ່ຝຶກຜູ້ໃດທີ່ມາຄຸມທີມ ເຂົາເຈົ້າຈະບອກເຮົາເລີຍວ່າ ຂ້ອຍຕ້ອງການນັ້ນຕ້ອງການນີ້ ໃຫ້ ເຈົ້າ ລິສມາ ເຮົາກໍປະກອບໃຫ້ໝົດທຸກຢ່າງ. ໃນເມື່ອວ່າເຂົາເຈົ້າໄດ້ທຸກຢ່າງທີ່ເຂົາຕ້ອງການແລ້ວ ແຕ່ວ່າຜົນງານທີ່ອອກມາບໍ່ໄດ້ຕາມທີ່ເຮົາຮຽກຮ້ອງ ເຈົ້າ ແລ້ວພວກເຮົາກໍຈຳເປັນຕ້ອງໄດ້ປ່ຽນເນາະ ເຈົ້າ ຕ້ອງໄດ້ປ່ຽນ. ແຕ່ວ່າຊິເຮັດຈັ່ງໃດໃຫ້ມັນໄດ້ດີຂຶ້ນເນາະ ກໍຕ້ອງເບິ່ງສະພາບໂດຍລວມນະ ໃຫ້ເບິ່ງສະພາບເສດຖະກິດ ສະພາບການກຽມພ້ອມ ສະພາບຄວາມພ້ອມອື່ນໆຫັ້ນແຫຼະເນາະ ທັງລວມທັງນັກກິລາເອງເນາະ ບໍ່ວ່າແຕ່ຄູຝຶກ ນັກກິລາເອງເຊັ່ນດຽວກັນ ເຮັດຈັ່ງໃດມັນຊິມີຜົນງານອອກມາດີ. ພວກເຮົາກະນອນບໍ່ຫຼັບເນາະ ຄືກັນ ພວກເຮົາກະເຮັດຈັ່ງໃດ ເພາະວ່າໃນນາມປະຊາຊົນລາວຜູ້ໜຶ່ງທີ່ມາຮັບຜິດຊອບທາງດ້ານນີ້ ພວກເຮົາກໍຢາກໃຫ້ຜົນງານຂອງທີມເຮົາມັນອອກມາດີ. ກໍຄືແຟນບານຫຼາຍໆຄົນຮຽກຮ້ອງມາ ໂດຍສະເພາະສະແດງຄວາມຄິດຄວາມເຫັນ ພວກເຮົາກໍຮວບຮວມເອົາມາ ແລ້ວກໍມາຕັ້ງເປັນກະທູ້ເປັນປະເດັນສົນທະນາກັນ ກໍຄືແນ່ນອນການຄັດເລືອກທີມຊາດເນາະອາຈານ ມັນກໍຕ້ອງເບິ່ງຈາກພາຍໃນ ການແຂ່ງຂັນພາຍໃນ ຄືຕອນນີ້ເນາະ ຫຼືວ່າໃນອະນາຄົດ ທາງແຟນບານຖາມ ຫຼືວ່າຮຽກຮ້ອງເຂົ້າມາວ່າ ທາງສະຫະພັນຂອງພວກເຮົານີ້ ຈະມີການແຂ່ງຂັນອັນໃດທີ່ເພີ່ມເຕີມບໍ່ ນອກຈາກລາວພຣີເມຍລີກ? ອັນນີ້ແມ່ນແນ່ນອນເນາະ ອັນນີ້ເຮົາຕ້ອງໄດ້ຈັດຢູ່ແລ້ວ ເຈົ້າ ໂດຍສະເພາະແມ່ນການແຂ່ງຂັນລະດັບແຂວງເນາະ ອັນນີ້ມັນກໍບໍ່ແມ່ນຂຶ້ນກັບສະຫະພັນແຫ່ງຊາດຢ່າງດຽວເນາະ ໃຫ້ເຂົ້າໃຈວ່າສະຫະພັນບານເຕະແຫ່ງຊາດກໍບໍລິຫານສ່ວນໃດສ່ວນໜຶ່ງ ເຈົ້າ ໂດຍສະເພາະກໍແມ່ນທີມຊາດ ແຕ່ວ່າຜົນງານອອກມາບໍ່ດີກໍພວກເຮົາກໍຍອມຮັບວ່າ ເຈົ້າ ມັນກໍບໍ່ດີ ແຕ່ວ່າກໍຊິໃຫ້ມັນເຂັ້ມແຂງໄດ້ ແນ່ນອນວ່າພື້ນຖານຂອງພວກເຮົາກໍຕ້ອງເຂັ້ມແຂງເຊັ່ນດຽວກັນ ເຈົ້າ ຖ້າພື້ນຖານຂອງເຮົາບໍ່ເຂັ້ມແຂງ ແນ່ນອນຜົນງານຂອງທີມຊາດກໍບໍ່ເຂັ້ມແຂງ. ແຕ່ລະພື້ນຖານຄືຫຍັງ? ພື້ນຖານກໍຄືລຸ້ນເຍົາວະຊົນທີ່ເຮົາເວົ້າກັນໄປເມື່ອກີ້ເນາະ ໜຶ່ງ ນອກຈາກເຍົາວະຊົນແລ້ວກໍແມ່ນການແຂ່ງຂັນຂອງແຕ່ລະລີກ ແຕ່ລະພາກເນາະ ອາດຈະແມ່ນພາກ ເຈົ້າ ພາກແຕ່ລະແຂວງບໍ ແຕ່ລະເມືອງທີ່ສ້າງຂຶ້ນມາ ມັນມີໃຜຊິເຮັດຢູ່ໃນຕົວນັ້ນເນາະ ເຈົ້າ ເຮົາກໍຢາກມີຜູ້ ຊິວ່າຈັ່ງໃດ ຜູ້ໂວລົນເທຍ ຜູ້ທີ່ອາສາສະໝັກມາເຮັດເຊັ່ນດຽວກັນເນາະ. ສ່ວນວ່າເລື່ອງທຶນຮອນ ພວກເຮົາກໍຊ່ວຍໄດ້ສ່ວນໜຶ່ງ ອາດຈະບໍ່ເປັນເງິນເປັນຄຳ ແຕ່ອາດຈະເປັນເລື່ອງໝາກບານ ເປັນເລື່ອງຄູຝຶກ ເຈົ້າ ເປັນເລື່ອງຄູຝຶກ ເປັນເລື່ອງກຳມະການຕັດສິນ ຝຶກອົບຮົມໃຫ້. ເຈົ້າ ແລະແນ່ນອນ ເພາະວ່າມື້ນີ້ເວົ້າມາຫຼາຍ ແລ້ວກໍພວກເຮົາຈະໂອ້ລົມກັນອີກໃນເທບຕໍ່ໄປເນາະອາຈານເນາະ ກໍຄືໃນເລື່ອງຂອງເຮັດແນວໃດເພື່ອໃຫ້ແຟນບານໄດ້ເຂົ້າໃຈ ໂດຍສະເພາະກໍບໍ່ແມ່ນວ່າເຂົ້າໃຈໃນດ້ານດຽວວ່າເບິ່ງແຕ່ຜົນງານທີ່ອອກມາ ພວກເຮົາຕ້ອງເບິ່ງນຳກັນໃນເລື່ອງຂອງການພັດທະນານຳກັນວ່າ ຈຸດໃດທີ່ເຮົາຕ້ອງພັດທະນາ ເຮົາອ່ອນຈຸດໃດ ເຮົາມີອັນໃດທີ່ຕ້ອງປັບປຸງກັນຕື່ມເນາະ. ບໍ່ແມ່ນວ່າຜົນງານອອກມາແລ້ວ ເຮົາຊິມາສະແດງຄວາມຄິດຄວາມເຫັນທີ່ບໍ່ຖືກຕ້ອງ ຈົນໄປກະທົບຕໍ່ນັກກິລາເອງ ຫຼືວ່າຜູ້ຮັບຜິດຊອບຕ່າງໆເນາະອາຈານເນາະ. ອັນນີ້ ແລະສຸດທ້າຍຢາກໃຫ້ອາຈານຝາກເຖິງ ໂດຍສະເພາະກໍແມ່ນແຟນບານທີ່ຕິດຕາມຮັບຊົມລາຍການຂອງພວກເຮົາຢູ່ຕອນນີ້. ເຈົ້າ ກໍຂໍໃຫ້ຊ່ວຍຊົມ ຊ່ວຍເຊຍ ຊ່ວຍໃຫ້ກຳລັງໃຈຕໍ່ໄປເນາະ. ແນ່ນອນ ມື້ທີ່ເຮົາຈະຕ້ອງມາເຖິງເນາະ ມື້ດີຂອງເຮົາກໍຈະຕ້ອງມາເຖິງ. ຖ້າຫາກວ່າເຍົາວະຊົນຂອງພວກເຮົາມີການກະກຽມທີ່ດີ ເຈົ້າ ມີການພັດທະນາທີ່ດີ ມີທັກສະທີ່ດີ ມີການສະໜັບສະໜູນທີ່ດີ ເຈົ້າ ແລະກໍຖືກຕ້ອງເນາະ ໄປຕາມຂັ້ນຕອນຂອງການພັດທະນາ ແລະກໍໄປຕາມຂັ້ນຕອນຂອງເຕັກນິກຫຍັງ ເຈົ້າ ຕ່າງໆ ອັນນີ້ກໍຈະເປັນບ່ອນທີ່ຈະເລີ່ມບ່ອນເຂັ້ມແຂງ. ຖ້າເຍົາວະຊົນເຂັ້ມແຂງ ແນ່ນອນລຸ້ນສືບທອດ ຂັ້ນຕອນຕໍ່ໄປກໍຈະຕ້ອງເຂັ້ມແຂງຂຶ້ນໄປ. ແລ້ວກໍໂດຍສະເພາະກໍຄືພວກທ່ານເຫັນລຸ້ນເຍົາວະຊົນພວກເຮົາ ລຸ້ນ 16 ປີໄປແຂ່ງຢູ່ກຳປູເຈຍກໍຕິດ 1 ໃນ 4 ເຈົ້າ ເນາະ ແລ້ວກໍລຸ້ນ 19 ກໍບໍ່ຂີ້ຮ້າຍ ກໍ 1 ໃນ 6 ເນາະ ກໍຖືວ່າຫຍັບຂຶ້ນໄປ ກໍໃຫ້ມັນຄົງຕົວ ລະດັບນີ້ຄົງຕົວໄດ້ ເພາະວ່າເວລາກາຍເປັນອາຊີບ ຫຼືວ່າເຄິ່ງອາຊີບຂຶ້ນໄປແລ້ວ ມັນຈະໄປແຜ່ຕົວໄປຕົວໜຶ່ງ. ຕົວນີ້ເປັນຈຸດທີ່ເຮົາຈະຕ້ອງແກ້ ຈຸດແກ້ກໍຄືແນວໃດ ຄືສະໂມສອນທີ່ວ່າຮັບປະກັນນັກກິລາດັ່ງກ່າວນີ້ ຕ້ອງລ້ຽງນັກກິລາໃຫ້ມັນກຸ້ມທ້ອງກຸ້ມປາກເນາະ ອັນນັ້ນກໍໃຫ້ຄວາມພໍໃຈຂອງນັກກິລາກັບການຕອບສະໜອງຕໍ່ຜົນງານ. ກໍຂໍໃຫ້ຊົມໃຫ້ເຊຍ ແລ້ວກໍຂໍໃຫ້ກຳລັງໃຈເປັນຫຼັກເນາະ. ເຈົ້າ ກຳລັງໃຈນີ້ເປັນສິ່ງທີ່ສຳຄັນ ເປັນອັນຊື້ບໍ່ໄດ້ ບໍ່ເປັນເງິນບໍ່ເປັນຄຳກໍໄດ້ ແຕ່ຄຳປາກຄຳເວົ້າ ເຈົ້າ ຄຳໃຫ້ການຊຸກຍູ້ ເຈົ້າ ກັນແມ່ນເປັນການດີເນາະ. ຂໍຝາກຢ່າງນີ້ເປັນຫຼັກໆ ແລ້ວກໍອັນໃດທີ່ບໍ່ດີເນາະ ຫຼືວ່າອັນໃດທີ່ວ່າພວກເຮົາຍັງເບິ່ງບໍ່ເຖິງ ບໍ່ເຫັນຈຸດບອດ ຫຼືວ່າຈຸດອ່ອນຂອງພວກເຮົາເນາະ ພວກເຮົາກໍຂໍຮັບຟັງຮັບຊົມຈາກຜູ້ທີ່ມັກຮັກໃນກິລາບານເຕະຂອງບ້ານເຮົາ ເຖິງຈະບໍ່ແມ່ນມືອາຊີບໃນການ ເຈົ້າ ບໍລິຫານກໍຕາມ ແຕ່ວ່າພວກເຮົາຍິນດີທີ່ຈະຮັບເອົາຄອມເມັນ ຮັບເອົາວິທີການແກ້ໄຂເນາະ. ເຈົ້າ ກໍເປັນການດີທີ່ສຸດ ຖ້າຫາກວ່າ ປະຊາຊົນລາວ ຫຼືວ່າຜູ້ມັກຮັກໃນກິລາບານເຕະຢູ່ບ້ານເຮົານີ້ ມີສ່ວນຮ່ວມໃນການໃຫ້ຄຳປຶກສາ ໃຫ້ຄຳເຫັນ ໃຫ້ສິ່ງທີ່ອຳນວຍຄວາມສະດວກໃຫ້ກັບພວກເຮົາ ພວກເຮົາຈະເອົາມາພິຈາລະນາ ແລະ ກໍຈັດຕັ້ງປະຕິບັດເນາະ. ເຈົ້າ ອັນນີ້ເປັນສິ່ງທີ່ຂໍຝາກໄວ້ນຳ. ເຈົ້າ ເຈົ້າເນາະ ມາຮອດນີ້ພວກເຮົາກໍຕ້ອງຂໍຂອບໃຈທ່ານ ດຣ ໄຊບັນດິດ ລາຊະພົນ ເລຂາທິການສະຫະພັນກິລາບານເຕະແຫ່ງຊາດລາວ ທີ່ໄດ້ມາໂອ້ລົມສົນທະນາ ໂດຍສະເພາະກໍແມ່ນໃຫ້ບັນດາແຟນບານຂອງພວກເຮົານີ້ໄດ້ເຂົ້າໃຈເຖິງການພັດທະນາ. ແນ່ນອນວ່າການພັດທະນາບໍ່ແມ່ນແຕ່ທາງພາກສ່ວນທີ່ຮັບຜິດຊອບຈະເປັນຜູ້ພັດທະນາພຽງຢ່າງດຽວ, ແຕ່ເປັນຄົນທີ່ເບິ່ງກວມລວມ. ແຟນບານກໍຕ້ອງເຂົ້າໃຈວ່າການພັດທະນາມັນບໍ່ແມ່ນວ່າພັດທະນາປີໜຶ່ງສອງປີຊິໄດ້ຮັບໝາກຜົນ. ການພັດທະນາແນ່ນອນຕ້ອງໃຊ້ເວລາຍາວ. ແລະ ມື້ນີ້ໃນໄລຍະຂອງແຟນໂຊນ ລາຍການຟຸດບອນອິນໄຊ ພວກເຮົາທັງສອງຄົນກໍຂໍອຳລາພຽງເທົ່ານີ້ເນາະ. ພົບກັນໃໝ່ໃນອາທິດໜ້າ ແລະ ຕອນນີ້ໄປພົບກັບລິຂິດ ດາວມະນີຈັນ. ສະບາຍດີ. ແລະ ທ່ານຜູ້ຊົມເຫັນໄປເມື່ອກີ້ນີ້ ນັ້ນກໍຄືໄລຍະແຟນໂຊນທີ່ພວກເຮົານຳສະເໜີກ່ຽວກັບບົດບາດຂອງສະຫະພັນບານເຕະແຫ່ງຊາດລາວ ຕັ້ງແຕ່ສ້າງຕັ້ງຈົນມາຮອດຍຸກປັດຈຸບັນ ມີຫຍັງທີ່ມີການພັດທະນາ ແລະ ປ່ຽນແປງ ແລະ ພວກເຮົາສາມາດຖອດຖອນບົດຮຽນຫຍັງໄດ້ແດ່. ທ່ານຜູ້ຊົມຄົງທີ່ຈະຮູ້ກັນໄປໄດ້ແລ້ວ. ທັງໝົດນີ້ກໍຄືເລື່ອງລາວທີ່ທາງລາຍການຟຸດບອນອິນໄຊນຳມາສະເໜີໃຫ້ກັບທ່ານຜູ້ຊົມໄດ້ຮັບຊົມພ້ອມໆກັນ. ຢ່າລືມ ທຸກໆມື້ວັນພະຫັດ ຕັ້ງແຕ່ເວລາ 20:30 ໄປຈົນເຖິງ 21 ໂມງ ພົບພໍ້ກັນຢູ່ທີ່ນີ້ ລາວສະຕາ ແຊນແນວ. ສຳລັບມື້ນີ້ ລິຂິດ ດາວມະນີຈັນ ພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບພໍ້ກັນໄດ້ໃໝ່ໃນອາທິດໜ້າ. ສະບາຍດີ.